ຕອນໃຫຍ່ຫຼາຍກິນຍາກ. ໂອ້ຍ ມັນຍັງບໍ່ໄດ້ຖ້ວຍໃຫຍ່. ສະບາຍດີພີ່ນ້ອງ ສະບາຍດີທຸກຄົນ. ໂພນນະຕອນນັ້ນ ມື້ນີ້ກະມື້ອື່ນບຸນພະເບດພີ່ນ້ອງ ບຸນບ້ານພະເບດເນາະ ບຸນບ້ານເຮົາ. ຕອນແລງກະລົບງົວພີ່ນ້ອງ ລົບງົວ ລົບງົວ ຊື້ງົວພີ່ນ້ອງ ລົບງົວ ປັນກັນ ປັນພູດກັນເນາະ ປັນພູດກັນ ຫາງົວນັ້ນແຫຼະ. ບຸນປະຈຳປີບຸນພະເບດສັນດອນພີ່ນ້ອງ ເພິ່ນກໍລົບງົວເນາະ ປັນພູດກັນເນາະ. ນີ້ກະປັນພູດມາພີ່ນ້ອງ ນີ້ຈຳນວນ 500,000 ພີ່ນ້ອງ 500,000 ເທົ່າໃດ? 500,000 ປາຍ 500,000 ປາຍເດັກນ້ອຍ ປະມານ ຖ້າວ່າເງິນກີບຂຶ້ນນີ້ກໍປະມານເທົ່າໃດເນາະ? ປົກກະຕິ 2,000 ກໍປະມານ 1,000 ກວ່ານີ້ເນາະ ໄດ້ແຫຼະ ເພາະວ່າເງິນບາດແຂງຄ່າ ພີ່ນ້ອງເນາະ. ມື້ອື່ນພີ່ນ້ອງ ບຸນພະເບດ ມື້ຈັດງານບຸນພີ່ນ້ອງ ແລ້ວກໍພີ່ນ້ອງກໍຊິມາເຝົ້າບຸນເນາະ ກໍຕ້ອງເຮັດອາຫານການກິນກຽມໄວ້ ແລ້ວກໍເຂົ້າປຸ້ນເຂົ້າປາພີ່ນ້ອງ ນີ້ເຂົ້າປຸ້ນ ແລ້ວເຂົ້າປຸ້ນກ່ອນ. ມື້ໃສ່ຫາກໍໄດ້ພິກາ ຢູ່ໂຮງຈັກ ຜັກເນາະ ໃສ່ຂອງກິນຂອງຢາກເນາະ ແລ້ວກໍມາເບິ່ງເຂົ້າປຸ້ນພີ່ນ້ອງ. ອັນນີ້ແມ່ນເຂົ້າປຸ້ນພີ່ນ້ອງ ສອງຖັງເນາະ ດຽວເຫັນຢູ່ພີ່ນ້ອງ ສອງຖັງເນາະ. ອັນນີ້ກໍແມ່ນຜັກຫຍັງຕ່າງໆພີ່ນ້ອງ ພວກຂອງຜັກຫຍັງ ປະມານ 2 ໂລ. ມື້ອື່ນຄົນມາເຝົ້າບຸນພີ່ນ້ອງ ພີ່ນ້ອງມາເຝົ້າບຸນ ແລ້ວກໍເຂົ້າຂອງຕ້ອນຂອງຝາກ ຫຼືວ່າເຮັດສູ່ເພິ່ນກິນຫັ້ນແຫຼະພີ່ນ້ອງເນາະ. ນີ້ສຳບາຍ ແຕ່ວ່າມັນສຳບາຍ ມັນໄດ້ໃສ່ຕົ້ມ ມັນຕັດໃສ່ຕົ້ມ. ເຮັດຈັ່ງໃດ? ເຮັດແຈ່ວເພຍເດ້. ມັນຫຼອກ ມັນຂູດເອົາໝໍ. ອັນນີ້ເພຍຂົມໆ ພີ່ນ້ອງ ເພຍຫຼືໂພນເດຕົວນີ້ ຂູດ ຂູດຄົນ ໂຄດກິນແຮງວ່າອີກຕຶງ. ນີ້ເລືອດພີ່ນ້ອງ ເລືອດ ນີ້ເພຍພີ່ນ້ອງ ເພຍ ເພຍຂີ້ອ່ອນມັນແຫຼະ ໃສ່ຕົ້ມໃສ່ຫຍັງພີ່ນ້ອງ. ພໍຈັດການບໍ່? ເຕ້ຍຍັງວ່າເຕ້ຍຫາຊືດໆ ເລື້ອຍຢູ່. ແກງມາ ແກງກັບມີດມາ. ນີ້ແຫຼະ ນີ້ໄຟກໍມີທີ່ຫຍັງ. ເອົາພີ່ນ້ອງ ວັນນີ້ເຕ້ຍຊິໂຊກິນ ຄືຫຍັງ? ຊີ້ນຫວານ ຊີ້ນຫວານເນາະ ຊີ້ນຫວານ ຊີ້ນຫວານພີ່ນ້ອງ ເພາະວ່າມັນເປັນສັດຂ້າສົດໆ ພີ່ນ້ອງ. ເບິ່ງເຕ້ຍລາວກິນກ່ອນ. ປີໜຶ່ງກິນເທື່ອໜຶ່ງພີ່ນ້ອງ ບໍ່ໄດ້ກິນຕະຫຼອດ. ດຽວເບິ່ງກ່ອນ ທົດສອບຊື່ໆ ທົດສອບເບິ່ງ. ບໍ່ເຈັບແຂນເຈັບທ້ອງ. ອີຫາ ຊິມາຊອຍໜາແທ້ ໂຄວິດມາປານໃດເຕ້ຍເອີຍ ໜາມັນບໍ່ແຊບນະ. ຫົວໜ້າ ຫົວໜ້າ ມາ ມາກິນ ເອີ ມາກິນ. ເອີ ນ້ອງວາງກ່ອນ ນ້ອງວາງກ່ອນ. ໂຕຫໍເທິງໂດດເທິງນີ້ດອກລະໄຫ້ຫະ. ເຈ້ຍ ເຈ້ຍ ທັງຊິເຫຼືອຢູ່ເຮືອນ. ເຈ້ຍ ເຂົາກໍຫໍໃສ່ນ້ຳມັນຈັ່ງບໍ່ນີ້ ຍັງບໍ່ຄາວ. ໂອ້ຍ ກິນເຊົ້າຮອດຄ່ຳ ກິນເຊົ້າຮອດຄ່ຳມື້ນີ້ຫະ. 500,000 ກີບພີ່ນ້ອງ ຫຼືວ່າປະມານ 1,000 ກວ່າບາດ 1,800 1,900 ເນາະ. ຖ້າວ່າປົກກະຕິກໍ 2,000 ແຫຼະເນາະພີ່ນ້ອງ ຖ້າວ່າເງິນບາດ ຖ້າວ່າຕົກຢູ່ທີ່ 230 ກີບ. ຕອນນີ້ມັນແພງ ມັນຂຶ້ນ. ເອົ້າ ຊິວ່າຊື່ໆ ຢູ່ເດ ຄືບໍ່ກິນຈັກເທື່ອ. ກິນທຳໄມ? ລອງກິນເລີຍ. ບໍ່ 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 ຈົ່ມຢາກຊິຕາຍ. ຢາກ ບໍ່ກ້າກິນ. ຍັງບໍ່ກ້າຄືກັນ. ຢາກຢູ່ ບໍ່ກ້າ. ເພິ່ນສຸກແດ່ໃຫ້ແດ່. ເຮີ້ຍ ເມັດແຫ້ງ. ເອົາ ເດ ມີແນວ ເອົານະ. ບໍ່ທັນໄດ້ ບໍ່ທັນໄດ້ ບໍ່ທັນໄດ້. ນີ້ໆໆ ບໍ່ ແຕ່ກໍບັກໄອ້ຕິ ມີແວວບໍ່? ດີຢູ່ແນວ ດີຢູ່ແນວ ລົດຊາດເປັນຈັ່ງໃດ? ຫວານ. ເອີ ປີກກິນຢູ່ດອກ. ບໍ່ຄາວບໍ່? ບໍ່ ບໍ່ ບໍ່ນະ. ຄຳດຽວ ຄຳດຽວ ຄຳດຽວ. ໄປຈີ້ກູດິ. ທົດສອບຄຳດຽວນີ້. ບໍ່ ຄືຊິຫາກບໍ່? ຄືບັກນັ້ນເວົ້າຕິ ສ່ຽວຂອງເຮົາ ໂອ້ຍ ບັກທາງແດງແປງລົດ ກໍໄດ້ເລີຍ. ຫາເງິນໃໝ່. ຄຳດຽວ ຄຳດຽວ. ເຫັນບັກນັ້ນກິນເລື້ອຍໆ ມາຄືນກິນ ເປັນຕາສັ່ງ. ສັກອັນນັ້ນກໍສັກແລ້ວ ຍັງກິນຕະດິບ ພໍບໍ່ ເຮົາ ມາເບິ່ງຊີ້ນສົດພີ່ນ້ອງ ເຮົາກໍປີກາຍນີ້ ເຮົາກໍປີກາຍເຮົາຫຼາຍເດ້ຂອງເຮົາ ຊີ້ນງົວຂາໃໝ່ໆ ບໍ່ຂາວເນາະ ເຮົາວ່າມັນ ເພາະມັນຫຼາຍກວ່າປີກາຍ ສົດ ໃໝ່ສົດ ວ່າ ສົດໆ ຕົວນີ້ ກິນແລ້ວກໍມາຊື້ ກິນເພາະເຂົາບໍ່ຢາກ ເຮີ້ຍ ລາວຊິຄືຂ້ອຍເດ້ ຂ້ອຍຍັງບໍ່ມັກກິນ ກິນເຂົ້າອີ່ມ ພີ່ນ້ອງ ມື້ອື່ນເນາະ ກໍມາຊິລອງມາຖ່າຍເບິ່ງ ໃຫ້ມີເວລາຊິຖ່າຍ ຄົນມາຂອບບຸນ ຖ້າບໍ່ມີກໍແລ້ວໄປເນາະ ຈີ່ ລອງຈີ່ກັນເບິ່ງ ໄດ້ຂຶ້ນໄດ້ ຂຶ້ນນີ້ ໃຫ້ນ້ອງ ກິນສົດມາເຫິງແຫຼະ ຊິລອງຈີ່ກັນເບິ່ງ ຈັກບາດ ຄຽງໃໝ່ໆ ໃຫ້ນ້ອງ ຊິລອງຈີ່ຊີ້ນມັນຈັກບາດ ຍັງເຕັ້ນຢິກໆໆໆຢູ່ເລີຍ ຊີ້ນສັນງົວພື້ນບ້ານເຮົາພີ່ນ້ອງ ບໍ່ແມ່ນງົວພັດ ຈະມາຝາກເອົາໜັງນີ້ລົງກ່ອນ ຊີ້ນສັນໃຫຍ່ເນາະ ເຕ້ຍເອົາຕົວໃດບໍ່ ປາດໃຫ້ແດ່ເຕ້ຍ ຄັນວ່າຖືກຫຼອກຍັງຊິເອົາຄືເກົ່າຢູ່ ໂອ້ຍ ຊິປາດ ນີ້ໆໆໆ ເອົາຕົວມັນນີ້ເດ້ ນີ້ກໍແຊບຄືກັນເດ້ວ່າ ເອົາປາດເອົາພໍ ປາດໃຫ້ ເຕ້ຍເອົາມາ ມັນຊິປາດໃຫ້ ຫຍາບໄປກໍບໍ່ເອົາແລ້ວ ບໍ່ມັກຫຍາບ ມັນຊິປາດໃຫ້ ດຽວແປັບໜຶ່ງເບິ່ງກ່ອນ ຊີ້ນສັນ ອັນນີ້ນີ້ແດງໆ ນີ້ ເອີ ເອົາລອງເບິ່ງ ໂອ້ ນ້ອງເອີຍ ປາດໃຫ້ມັນເປັນໜັງ ໄປຂີດກອດຂວາກຕິວ່າ ບໍ່ ມີປາດມີດ ມີບໍ່ເຂົ້າ ຂອງພວກຈານມີຫົວມີຫຍັງ ເຫັນປີກາຍ ຫົວໃສ່ກັນມັນກໍເລີຍຫຼາຍ ແຈກທຸກຢ່າງໄງ ປີນີ້ມັນບໍ່ມີ ທີເທົ່າໃດ ທີເທົ່າໃດ ບໍ່ ບໍ່ກ່ຽວກັບຫົວ ແຮງເດ້ ມັນບໍ່ສຸກເດີ ມັນກິນບໍ່ໝາກແນ່ ມັນເປັນງົວກະດູກນະ ງົວ ງົວບໍ່ອ້ວນວ່າຈະດີ ກໍມີແຕ່ຫົວໂປ້ ມາທົດສອບການຈີ່ ທົດສອບເບິ່ງພີ່ນ້ອງ ທຳງານຢູ່ຫັ້ນເມື່ອຍຂອງຂ້ອຍ ຊອຍຍັງໄງ ຊອຍບໍ່ນ້ຳ ຊອຍບໍ່ນ້ຳ ຊີ້ນສົດໆ ໄປທຳງານຢູ່ຫັ້ນເມື່ອຍຂອງຂ້ອຍ ເຮີ້ຍ ເອົາຄົກໃຫ້ເປັນຫຍັງວະ ນ້ຳກັບໝູນີ້ບໍ່ວ່າຂະດົມ ເພາະວ່າເອົາຄົກກ່ອນນີ້ ນີ້ຂອງຂ້ອຍສຳລັບລ້າງໄວ້ ລ້າງ ເວລາໃສ່ເກືອນີ້ ຊີ້ນມັນແບບນີ້ເນາະ ຊີ້ນສັບຂະດົມ ມາພີ່ນ້ອງ ຈັດການ ຈັດການຕັບພີ່ນ້ອງ ແລ້ວກໍຊີ້ນໜ້ອຍໜຶ່ງ ແຊບໆ.